ໝານໜຶ່ງຕົວ ໝານໜຶ່ງຕົວ ນົກໂຄແດງ. ແຕ້ມທີສອງຂອງຕອນສວາຍນີ້ມາແລ້ວນີ້ ຫາກະໄດ້ນົກນີ້ແຫຼະພີ່ນ້ອງເອີຍ ນີ້ ນັ້ນ ນົກຄໍແດງອີກລະພີ່ນ້ອງ. ຄັບ ສະບາຍດີພີ່ນ້ອງ ທີ່ເຂົ້າມາຕິດຕາມຮັບເບິ່ງຮັບຊົມ. ບ່າວຈັນຈະພາພີ່ນ້ອງໄປຢາມກັບນົກກ່ອນພີ່ນ້ອງ. ບ່າວຈັນມາໃສ່ແຕ່ເຊົ້າໆພຸ້ນລະ ຕອນມາປະມານ 6 ໂມງຫຍັງດາ 6 ໂມງຫຍັງປະມານນີ້ລະ 6 ໂມງຫຍັງ 6 ໂມງປາຍນີ້ລະ ບ່າວຈັນມາໃສ່ນະ. ດຽວນີ້ປະມານ 7 ໂມງ 8 ໂມງແລ້ວພີ່ນ້ອງ 8 ໂມງປາຍປະມານນີ້ລະ. ບ່າວຈັນຈະພາພີ່ນ້ອງໄປຢາມເບິ່ງກ່ອນໄປ ແລ້ວບ່າວຈັນຈະໃສ່ຕໍ່ອີກເດີ. ໂຕໃດຖືກໄດ້ຖ່າຍໃຫ້ພີ່ນ້ອງເບິ່ງ ໂຕໃດບໍ່ຖືກກໍຊິບໍ່ໄດ້ຖ່າຍນະພີ່ນ້ອງ. ໄປເບິ່ງກັບບ່າວຈັນ ນີ້ໃສ່ຢູ່ຕາມເສັ້ນທາງລົດແນ່ໆ ເສັ້ນທາງລົດຕາມອັນນ່າ ຫຼັງຊີພີຄືເກົ່າແຫຼະ ບໍ່ໄດ້ເຂົ້າປ່າເຂົ້າພູຫຍັງດອກ ແບບວ່າຍ່າງເລາະໆແຖວໆນີ້ພີ່ນ້ອງ ຫາກິນແບບງ່າຍໆ ຈະໄດ້ຈັກສອງສາມໂຕກໍໄປລຸ້ນຕິດຕາມຮັບຊົມເບິ່ງກັບບ່າວຈັນເດີພີ່ນ້ອງເອີຍ. ຫາໜູກໍບໍ່ໝານເດ້ ກໍມາຫານົກ ແລ້ວພໍໄດ້ປີ້ງກໍເອົາເນາະ ທາງນີ້ນະ. ແນວນັ້ນລະພີ່ນ້ອງ ຊ່ວງນີ້ໄປກໍເປັນຄລິບອັນນ່າ ດັກນົກປະມານນີ້ແຫຼະພີ່ນ້ອງ. ໄປລຸ້ນນຳກັນເລີຍ. ຄັບ ສະບາຍດີພໍ່ແມ່ພີ່ນ້ອງທີ່ເຂົ້າມາຕິດຕາມຮັບເບິ່ງຮັບຊົມ ພາມາຢາມກັບນົກພີ່ນ້ອງເອີຍ. ໃສ່ຕອນເຊົ້າໄວ້ ມື້ເຊົ້າຫັ້ນຢາມກັບແລ້ວໄດ້ໂຕໜຶ່ງ ແລ້ວກໍຖ່າຍວິດີໂອບໍ່ໄດ້ດອກ ຢູ່ໃນຖົງຫັ້ນລະ. ແລ້ວຕອນນີ້ຈະມາຢາມເລີຍ ຈະມາເກັບເອົາກັບຢູ່ຕາມຟາມໝູແລ້ວ ບາງເທື່ອກໍເຂົາເຈົ້າເກັບກັບເຮົາໄປໝົດກໍບໍ່ຈັກລະພີ່ນ້ອງເອີຍ ເພາະວ່າຄົນທ່ຽວຫຼາຍເດ້ຢູ່ຫັ້ນນະ. ຄັນເຂົາມາອັນນ່າ ມາຕົກປາຊິດເບັດຫຍັງນີ້ ແມ່ນເຂົາເຫັນເຂົາກໍເອົາຄືກັນລະ. ໄປ ຈະພະຍາຍາມຢູ່ນີ້ ຫຼັງແລກໃສ່ຢູ່ບ່ອນປານີ້ ແຕ່ບ່າວຈັນເບິ່ງໄປຢູ່ຫັ້ນ ເຫັນໂຕໜຶ່ງແລ້ວນີ້ໆ ບ່ອນແປນໆນະ ເຫັນບໍ່ນີ້ໆ ບ່ອນນີ້ລະພີ່ນ້ອງ ຖືກຢູ່ໂຕໜຶ່ງ ຈະພາໄປເກັບກ່ອນ. ບາງເທື່ອໄປຖ່າຍຢູ່ບ່ອນອັນນ່າ ຟາມໝູ ບ່າວຈັນຊິບໍ່ໄດ້ຖ່າຍປົກກະຕິ. ບາງເທື່ອມັນແດດຮ້ອນແລ້ວ ໂທລະສັບມັນຖ່າຍບໍ່ໄດ້ພີ່ນ້ອງເອີຍ. ຖ່າຍແລ້ວມັນຮ້ອນໆ ແລ້ວມັນຫາດັບເອງເລີຍໃດ໋ ມັນເປັນຈັ່ງຊີ້ໃດ໋ເນາະ. ບາງເທື່ອກໍຈະໄດ້ຖ່າຍໄດ້ ບໍ່ໄດ້ຖ່າຍໄດ້ ກໍເບິ່ງຕົວຈິງເນາະພີ່ນ້ອງເນາະ. ມັກເປັນຫຍັງ ຂໍອະນຸຍາດໄປເກັບນົກໂຕນີ້ກ່ອນ ມັນຖືກແລ້ວ. ໝານໜຶ່ງຕົວ ໝານໜຶ່ງຕົວ ນົກຄໍແດງ. ຕົວໜຶ່ງ ຄໍກິດເລີຍ. ໄປ ພາມາຢາມແຖວນີ້ກ່ອນ. ຕອນນີ້ໂທລະສັບມັນຈະຮ້ອນເດ້ພີ່ນ້ອງ ຮ້ອນແດດແລ້ວ ຖ່າຍບໍ່ໄດ້ແລ້ວເດ້. ກໍຈະເກັບກັບແລ້ວເດ້ເນາະ. ນີ້ ຫຼັງນີ້ກໍບໍ່ລັນເດ້. ເອົ້າ ນົກນ້ອຍນະ ຈິບໆໆໆ ຫຼາຍຢູ່ນົກນ້ອຍນະ. ລັນບໍ່? ໂອ້ ບໍ່ລັນຊ້ຳນີ້. ເອີຍ ຫຼັງສອງກໍຕັ້ງຢູ່ຄືເກົ່າ ນົກບໍ່ລົງດິນຫວາ. ເບິ່ງຫຼັງທີສີ່ກ່ອນ. ນີ້ກໍ ໂອ້ ລັນໄປໃສວະ? ຫຼັງນີ້ລັນຢູ່ ບໍ່ເຫັນກັບຊ້ຳ. ໂອ້ ລັນບໍ່ຖືກ. ພີ່ນ້ອງ ຫຼັງນີ້ລັນບໍ່ຕິດເສີຍ. ເສຍດາຍຢູ່ ລັນບໍ່ຕິດ. ຫຼັງນີ້ກໍຄືວ່າລັນ. ໂອ້ ລັນຖືກແຕ່ແມງອັນນີ້ພີ່ນ້ອງ ແມງເຂົາເຈົ້າກິນຫັ້ນນະ ນີ້ໆ. ຄັນໄດ້ຫຼາຍເຂົາກໍເຮັດກ້ອຍກິນຫັ້ນນະ ເຫັນບໍ່? ແມງກະປອມນະ. ນີ້ນົກວັກພີ່ນ້ອງ ມັນຢູ່ໃນຮົ່ມໄມ້ນີ້ນະ ຮົ່ມຫຍ້າຝຣັ່ງນີ້. ຍາມບ່າວຈັນໄປມັນກໍບໍ່ອອກ ເວລາຍ່າງກັບມາມັນບິນອອກເມືອ ໃນຮົ່ມນີ້ນະ ມັນໄປຊອກເຄຍກິນ. ຢູ່ນີ້ກໍຫຼັງໜຶ່ງ ມື້ເຊົ້າກໍຖືກອັນນ່າ ແມງຈິໂກະ. ດຽວນີ້ກໍຖືກແມງຈິໂກະອີກບໍ? ລັນອີກແລ້ວ ໄປທາງໃດ? ຖືກແມງຈິໂກະອີກບໍ? ວ່າແລ້ວຖືກຈິໂກະອີກລະນີ້. ເອົາແມ່ນແທ້ໆ ຖືກຈິໂກະອີກລະນີ້. ມື້ເຊົ້າກໍຖືກຈິໂກະ ນັ້ນ ປ່ອຍຖິ້ມໄປ ດຽວນີ້ກໍຖືກຈິໂກະອີກ. ໂອ້ ເບິ່ງຫຼັງສຸດທ້າຍຢູ່ບ່ອນນີ້ກ່ອນ. ຄືວ່າມາຂີ່ລົດກາຍມາເບິ່ງມັນ ຄືວ່າເຫັນລັນ ບໍ່ລັນບໍ? ໂອ້ ບໍ່ແມ່ນຊ້ຳພີ່ນ້ອງ ຍັງບໍ່ລັນ. ມົດກໍບໍ່ຕອມນີ້ ເອົາສໍຂາວຂີດມົດບໍ່ຂຶ້ນເລີຍພີ່ນ້ອງ ເຫັນບໍ່? ແຕ່ວ່ານົກເຮົາບໍ່ກິນຊື່ໆ. ອັນນີ້ສະພັດບໍ່ລັນ ຢູ່ນີ້ຊຸດກ່ອນບ່າວຈັນມາໃສ່ລະ ຖືກ ຕອນນັ້ນປານີ້ຍັງຫຸ່ມຢູ່ ຖືກນົກອັນນ່າໄກ່ນາໄດ໋ ນີ້ ປິ່ນໄປຮອດຢູ່ເພິ່ນຊອກກັບເອົາແທ້ວ່າ. ດຽວນີ້ບໍ່ລັນ. ໂອ້ ໄດ້ແຕ່ນົກຕົວດຽວບໍ? ຢູ່ແຄມໜອງນີ້ນົກບໍ່ຖືກແລ້ວພີ່ນ້ອງເອີຍ. ນີ້ ຢູ່ນີ້ຫຼັງໜຶ່ງ. ເທື່ອນີ້ນະມາບໍ່ໄດ້ແລ້ວພີ່ນ້ອງ ນົກບໍ່ຖືກແລ້ວ ເຫັນບໍ່? ຫຼັງນີ້ກໍກາງຢູ່ເອັມເຊັມ ນົກໄກ່ນາບໍ່ລົງ. ແຕ້ມທີສອງຂອງຕອນສວາຍນີ້ມາແລ້ວນີ້ ຫາກໍໄດ້ນົກນີ້ແຫຼະພີ່ນ້ອງເອີຍ ນີ້ ນັ້ນ ນົກຄໍແດງອີກລະພີ່ນ້ອງ. ບ່າວຈັນຈະພາພີ່ນ້ອງໄປຢາມຢູ່ເທິງພຸ້ນບາດນີ້ນະ ຍັງມີປະມານຫ້າຫົກຫຼັງນີ້ແຫຼະພີ່ນ້ອງເອີຍເນາະ. ລົດຈັກບ່າວຈັນນີ້ ຈອດຢູ່ລຸ່ມພຸ້ນ ເຫັນບໍ່ນີ້ ຢູ່ພຸ້ນພີ່ນ້ອງເອີຍນີ້. ຈະຍ່າງກັບໄປເອົາລົດ ແລ້ວກໍກັບຂຶ້ນເມືອ ເປັນເສັ້ນທາງ ອັນນ່າ ໄປຕາມລຽບຄອງຂອງຟາມໝູເພິ່ນແຫຼະພີ່ນ້ອງ. ໄປຮອດຢູ່ເພິ່ນຈຶ່ງຈະຖ່າຍອີກພີ່ນ້ອງ. ທາງພີ້ແຫຼະພີ່ນ້ອງ ກ່ຽວໄປຮອດຢູ່ເທິງນີ້ ຍັງໄປຮອດຢູ່ເທິງພຸ້ນຫັ້ນ ປະມານຍັງຫ້າຫົກຫຼັງນີ້ບໍພີ່ນ້ອງ ທັງໝົດກັບ 18 19 ຫຼັງເນາະ. ໄປເບິ່ງຕົວນີ້ກ່ອນ ໃສ່ຢູ່ນີ້ສອງຫຼັງນະ ອາຈານໃສ່ສອງຫຼັງ. ນີ້ນົກບັກຫຼາຍນະ ໂອ້. ໂອ້ ບໍ່ລັນເດ້ ອາຈານໃສ່ຢູ່ບ່ອນກາງ ດຽວນີ້ນົກມັກມາລົງມາ ໂອ້ ມາລົງແຖວນີ້ ສະແດງວ່ານົກບໍ່ເຫັນນີ້. ໂອ້ ພີ່ນ້ອງ ກັບຍ້າຍໝ່ອງ ນັ້ນ ເຮົາໃສ່ຢູ່ນີ້ໄດ໋ ເຫຍື່ອກໍບໍ່ມີລະ. ໂອ້ ບໍ່ແມ່ນໜູຫົວດຳມັນລັກຢາມອີກບໍ່ພີ່ນ້ອງເອີຍ ເບິ່ງກໍໄດ້. ເອີ ຕົວນີ້ສະບັດຢູ່ໄວ້ ນັ້ນນະ ອັນຂອງບ່າວຈັນນີ້ກໍຕົກຢູ່ນີ້ນີ້. ອັນນີ້ກໍແມ່ນຂອງບ່າວຈັນນີ້ເດ້ ແຄ່ປິດປາກກໍໄດ້. ອັນນີ້ບໍ່ລັນ ອັນນີ້ປົກກະຕິດີ. ເອີ ໂອ້ ຢູ່ພຸ້ນກໍຍັງຢູ່. ຢູ່ພຸ້ນກໍຍັງບໍ່ລັນ ຢູ່ນີ້ກໍບໍ່ລັນ. ວ້າ ເອົາ ພີ່ນ້ອງ ສະຫຼຸບຜົນງານ ພີ່ນ້ອງເອີຍ ຢາມກັບຮອບນີ້ນີ້ ໄດ້ແຕ່ສາມໂຕນີ້ ກັບ 19 ຫຼັງ ພໍໄດ້ປີ້ງຢູ່ ພໍໄດ້ປີ້ງຢູ່ນີ້ ນີ້ ໄດ້ແຕ່ສາມໂຕນີ້ແຫຼະ ລັນຫ້າຫຼັງ ລັນຫ້າຫຼັງນະ ແມ່ນວ່າສອງຫຼັງຫັ້ນນະ ຫຼັງໜຶ່ງຖືກຈະໂກະ ຫຼັງໜຶ່ງຖືກກະປອມ ຫຼັງໜຶ່ງລັນຟຣີ ແລ້ວກໍສອງຫຼັງນີ້ລັນຕິດ. ອັນນີ້ຂອງຕອນເຊົ້າ ແຕ່ເຊົ້າໆພຸ້ນລະຖືກ ແຕ່ຕອນເຊົ້າບໍ່ໄດ້ຖ່າຍ. ສາມໂຕນີ້ແຫຼະພີ່ນ້ອງ ກໍພໍໄດ້ປີ້ງຢູ່ ເພາະວ່າບ່າວຈັນກໍອາໄສຫາກິນຢູ່ຕາມແຄມທາງເດ້ ບໍ່ໄດ້ໄປຫັ້ນນະ ແບບວ່າເຂົ້າປ່າເຂົ້າພູຫັ້ນນະ ກໍໄດ້ສ່ຳນີ້ກໍພູມໃຈແລ້ວພີ່ນ້ອງເອີຍ. ເພາະໃນເຄື່ອງກໍນຸ່ງເຄື່ອງສັ້ນໆ ຄັນວ່າເຂົ້າປ່າພູນີ້ມັນຕ້ອງໄດ້ນຸ່ງ ຊົງຍາວ ເສື້ອຍາວໄປຢ່າງຄັກແນ່. ອັນນີ້ນະ ຕາມເສັ້ນທາງແບບນີ້ນີ້ ເອົາລົດກໍຈອດນີ້ໄປ ບາດນີ້ກໍກັບໄປທາງນີ້ຄືເກົ່າແລ້ວ ລົດຈັກຈອດທາງຫຼັງນີ້ນີ້. ເອົາ ຂອບໃຈເດີ ເຂົ້າມາຮັບຊົມພີ່ນ້ອງ ກໍສ່ຳນີ້ແຫຼະເນາະ ຄ່ອຍພໍ້ກັນໃນຄລິບຕໍ່ໄປພີ່ນ້ອງ. ແຕ່ຊ່ວງນີ້ກໍຢ່າຟ້າວລືມກັນເດີ ກໍບາງມື້ກໍຖືວ່າຄາວຽກກໍບໍ່ໄດ້ລົງຄລິບແດ່ນະ ແຕ່ຊ່ວງນີ້ກໍສອງສາມມື້ວ່າງໆໄປ ບໍ່ໄດ້ອັດຄລິບຫັ້ນນະ. ກໍຢ່າລືມຢ່າພາດເນາະພີ່ນ້ອງເນາະ ຄອຍຝາກຕິດຕາມ ກໍໃຫ້ກຳລັງໃຈກັນໄປເນາະ. ເອົາ ສຳລັບຄລິບນີ້ກໍວ່າຈັ່ງກໍຂໍຂອບໃຈ ກັບກ່ອນພີ່ນ້ອງ ບັດນີ້ນະ ຢາກກິນນ້ຳບໍ່ເອົານ້ຳມາເດ້.